ເວລາເພິ່ນຕັດນີ້ເພິ່ນຈະຮູ້. ເອົາ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ໄດ້ມາຕິດຕາມຮັບຊົມເປັນກຳລັງໃຈນະ. ກະສຳລັບ EP ນີ້ເຮົາກະຢູ່ທີ່ໄຮ່ຢູ່ທີ່ສວນຄືເກົ່ານະທຸກຄົນ ກະຄືໄປຕັດຟືນອີກນະ ເພາະວ່າຕັດຟືນມື້ວານນີ້ກະຍັງບໍ່ທັນແລ້ວທຸກຄົນ. ກະມື້ນີ້ເຮົາກະເລີ່ມຕໍ່ ແຕ່ເຮົາໄປພາກບ່າຍນະ ໄປກັບເມຍຄືເກົ່ານະ ເພາະວ່າຕອນເຊົ້າບາງຢ່າງເຮົາກະຈະມີວຽກນະທຸກຄົນ ກະເລີຍບໍ່ໄດ້ມາແຕ່ເຊົ້າໃດ໋. ແຕ່ວ່າມາກະປະມານ 2 ໂມງ 2 ໂມງແລງນະ. ອາກາດກະເຢັນໆແດ່ຈັກໜ່ອຍ ເພາະວ່າທ້ອງຟ້າກະເມກປົກຄຸມດວງຕາເວັນ ເຮັດໃຫ້ມັນຮົ່ມດີນະທຸກຄົນ ແລະມີລົມພັດຈ່ອຍໆ ເຮັດໃຫ້ມັນເຢັນສະບາຍສົດຊື່ນນະທຸກຄົນ. ເວລາເຮົາເຮັດວຽກກະຮູ້ສຶກມີແຮງເດ້. ນີ້ ມື້ວານນີ້ເຮົາກະຕັດຢູ່ພາກນັ້ນນະ ກະເອົາໄວ້ທາງນັ້ນເລີຍ ແຕ່ວ່າຍັງບໍ່ທັນນັ້ນເອົາເມືອເທື່ອ ແຕ່ວ່າຕັດປະ ຕັດປະເປັນທ່ອນ ກອງເປັນກອງຫັ້ນແຫຼະທຸກຄົນ. ມື້ໃດທີ່ເຮົາມີໂອກາດວ່າງໆ ເຮົາກະຈະໄປເອົານະ ແຕ່ວ່າມື້ນີ້ເຮົາກະໄປຕັດໃຫ້ສຳເລັດ ຍັງອີກກະສອງບ່ອນນະ ສອງບ່ອນ ສາມບ່ອນກັບບ່ອນນີ້ ແຕ່ວ່າບ່ອນນີ້ກະເຮົາຕັດເຄິ່ງແລ້ວນະທຸກຄົນ. ແລະບ່ອນຢູ່ລຸ່ມຫັ້ນກະຈະມີອີກບ່ອນໜຶ່ງ ກະຄືຢູ່ໃນຫັ້ນຫັ້ນແຫຼະທຸກຄົນ ນີ້ ທີ່ເຮົາກອງຕອນນັ້ນຫັ້ນນະ ເພາະວ່າເຮົາເອົາອອກຈາກໄຮ່ນີ້ນະ ຈາກກາງໄຮ່ນີ້ໄປປະຢູ່ແຄມນີ້ແຫຼະ. ນີ້ ອັນນີ້ຈຸດໜຶ່ງ ແລະຍັງອີກຈຸດຢູ່ລຸ່ມຫັ້ນ ຍັງອີກສອງຈຸດກະສຳເລັດເປັນທີ່ຮຽບຮ້ອຍນະ. ແຕ່ວ່າໜ້າຈະມື້ນີ້ກະຄືຊິແລ້ວຢູ່ນະ ເພາະວ່າເປັນກອງນ້ອຍໆ. ໂອເຄທຸກຄົນ ເຮົາກະຢາກຈະເຮັດວຽກລະ ເພາະວ່າມື້ນີ້ເຮົາຢາກ ບາງເທື່ອອາດຈະຕັ້ງກ້ອງ ຫຼືວ່າເຮົາຈະໃຫ້ເມຍເປັນຜູ້ຖືກ້ອງ ເພິ່ນເປັນມືກ້ອງໃຫ້ເຮົາເລີຍນະ. ບາງເທື່ອເຮົາຈະຖືກ້ອງ ເຮົາເປັນມືກ້ອງໃຫ້ເພິ່ນກະມີ ແບບນັ້ນເຮົາແບ່ງປັນນະ. ນີ້ ເວລາເພິ່ນຕັດນີ້ເພິ່ນຈະຮູ້ປະມານເລີຍເດ້ ສ່ຳພໍດີພໍດີ ເຮົາກະບາງເທື່ອອາດຈະຍາວກວ່າ ສັ້ນກວ່າກະມີ ແຕ່ວ່າເພິ່ນກະເຄີຍຕັດ ເພິ່ນກະຈະຮູ້ສ່ຳພໍດີເລີຍເດ້ທຸກຄົນ. ຫັ້ນລະ ບໍ່ໄດ້ແທກໃດ໋ນີ້ ແຕ່ວ່າມັນເບິ່ງປະມານເອົາຊື່ໆ ແຕ່ສ່ຳພໍດີ ພໍດີ. ເອົາ ທຸກຄົນ ດຽວນີ້ເຮົາຈະໃຫ້ເມຍເປັນຜູ້ຖືກ້ອງ ຫຼືວ່າເປັນມືກ້ອງໃຫ້ເຮົາ ເຮົາຈະເປັນຜູ້ຕັດຟືນນີ້ແຫຼະທຸກຄົນ. ວິທີເຮົາຕັດ ເຮົາຈະຕັດແບບ ແກະ ຮະ ແກະດຸບເລີຍ ແກະ ແກະລັງ ແກະຫັ້ນ ນີ້ ເຫັນບໍ່? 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 ເຫັນ. ອົາລອງດູນະ.ໂອ້ຍ. ອີ່ມເນາະ. ລະນະ. ອີ່ມເນາະ. ເອີ. ມັນຕາຣຶນະເນາະ. ໂອເຄ ຢູ່ເທິງກໍສຳເລັດ ຍັງອີກ ຢູ່ລຸ່ມນີ້ອີກນະທຸກຄົນ ແຕ່ວ່າຢູ່ນີ້ກະຈະເປັນໄມ້ສັ້ນໆນະ ເຮົາຈະຕັດກະໄວກວ່ານະ. ເອົາ ທຸກຄົນ ຕັດຟືນກໍສຳເລັດເປັນທີ່ຮຽບຮ້ອຍແລ້ວທຸກຄົນ. ດຽວນີ້ເຮົາກະເລີ່ມກັບນະ. ກະວິດີໂອນີ້ກະເປັນວິດີໂອສັ້ນໆນະທຸກຄົນ. ກະບັນຍາກາດກະບໍ່ມີຫຍັງມາກມາຍນະ ແຕ່ວ່າເຖິງວ່າວິດີໂອສັ້ນໆ ກະຈະເປັນວິດີໂອທີ່ເຮົາໄດ້ອັບເດດທຳບັນຍາກາດໃຫ້ພໍ່ແມ່ພີ່ນ້ອງກະໄດ້ເບິ່ງໄດ້ເຫັນວິຖີຊີວິດຄອບຄົວຂອງເຮົາເອງນະ. ໃນການດຳເນີນຊີວິດແຕ່ລະມື້ແຕ່ລະວັນຫັ້ນນະທຸກຄົນ. ເຮົາກໍຄືເວົ້ານີ້ແຫຼະ ເຮົາກໍເປັນຄົນບ້ານນອກບ້ານນາ ຄົນບົນເຂົາບົນດອຍ ກະດຳເນີນຊີວິດກະແບບນີ້ແຫຼະທຸກຄົນ ແຕ່ລະມື້ແຕ່ລະວັນໄດ໋. ຖ້າເຮົາບໍ່ຕັດຟືນ ເຮົາກໍບໍ່ມີຟືນທີ່ເຮັດອາຫານການກິນນະ ເຮົາກໍຕ້ອງຕັດຟືນ ເຮົາຈະບໍ່ມີຖ່ານໃສ່ໄດ໋. ນີ້ກໍບໍ່ແມ່ນວ່າຄອບຄົວເຮົາຜູ້ດຽວນະ ກໍມີຫຼາຍຄອບຄົວໃນເຂດເຮົານີ້ ກໍໃຊ້ຟືນຢ່າງດຽວແຕ່ລະ ນັ້ນແຫຼະທຸກຄົນ. ໂອເຄທຸກຄົນ ເຖິງແມ່ນວ່າວິດີໂອສັ້ນໆນະ ກະຫວັງວ່າເຮົາກະຈະໄດ້ແບ່ງປັນຄວາມຮູ້ເລັກໆນ້ອຍໆ ແລະ ຄວາມສຸກບາງສິ່ງບາງຢ່າງໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ໄດ້ເບິ່ງໄດ້ຊົມ ທີ່ເປັນກຳລັງໃຈນະ ແລະ ບ່າວເຕີມກໍຂໍຂອບອົກຂອບໃຈທີ່ພີ່ນ້ອງໄດ້ຕິດຕາມ ໄດ້ເບິ່ງ ໄດ້ຊົມຄລິບນີ້ຈົນຈົບນະ ແລະ ໄດ້ໃຫ້ກຳລັງໃຈມາໂດຍຕະຫຼອດນະ ບໍ່ວ່າ FC ເກົ່າ ຫຼື FC ໃໝ່ ຜູ້ທີ່ກຳລັງເຂົ້າມາໃໝ່ນະ ບ່າວເຕີມກະຂໍຂອບອົກຂອບໃຈຫຼາຍໆນະທຸກຄົນນະ. ກະສຳລັບວິດີໂອນີ້ກະເອົາສ່ຳນີ້ໄປກ່ອນທຸກຄົນ ໄວ້ເຈີ EP ຕໍ່ໄປ ແລະ ວິດີໂອຕໍ່ໄປ. ລາກ່ອນທຸກຄົນ ບາຍບາຍ.